ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະມາພໍ້ກັນກັບບັນຍາກາດນີ້ເລີຍພີ່ນ້ອງ ໄຟແສງສີໃນເມືອງໃຫຍ່ເນາະ. ເຮົາກະຄົນໜຶ່ງແຫຼະທີ່ແບບວ່າຈາກບ້ານຈາກຄອບຄົວມາຢູ່ທີ່ປະເທດໄທ ມາອາໄສປະເທດໄທພີ່ນ້ອງ. ມື້ນີ້ກະຊິເດີນທາງໄປເຊເວັ່ນເນາະ ໄປພໍ້ກັນເຊເວັ່ນ. ນີ້ເລີຍພີ່ນ້ອງ ບັນຍາກາດໃນເຊເວັ່ນເນາະ ຢູ່ໄທອະ ເອົາຈິງໆ ຂອງຢູ່ຂອງກິນນີ້ຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ມື້ນີ້ເຮົາກະມາຊື້ຂອງຢູ່ຂອງກິນນັ້ນແຫຼະເນາະ. ໄປຈ່າຍເງິນກັນບາດນີ້. ຫຼັງຈາກທີ່ຈ່າຍເງິນແລ້ວ ຊຸມເຮົາກະຊິເດີນທາງກັບຫ້ອງພີ່ນ້ອງ. ກະມາກັບນ້ອງເນາະ ທີ່ມາທຳງານນຳເຮົາ ກະປະມານຈະໄດ້ອາທິດໜຶ່ງແລ້ວພີ່ນ້ອງ. ກະຄົນລາວນຳກັນແຫຼະພີ່ນ້ອງ ມາຫາເງິນເນາະ. ປັດຈຸບັນນີ້ຄົນລາວກະເຂົ້າມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ຕ່າງຄົນກະໄດ້ແບບວ່າໜີຄວາມຍາກຈົນ ໜີຄວາມລຳບາກ ເພາະວ່າຫຼາຍຄົນກະຢາກມີຊີວິດທີ່ດີຂຶ້ນ ບໍ່ວ່າເຈົ້າວ່າຂ້ອຍແຫຼະພີ່ນ້ອງເນາະ. ທຸກຄົນກະຢາກມີຊີວິດທີ່ດີຂຶ້ນໃນຍຸກສະໄໝນີ້ພີ່ນ້ອງ. ຍຸກນີ້ມັນກະຍຸກເງິນເນາະ ທຸກຄົນກະຢາກມີຊີວິດທີ່ດີຂຶ້ນ ຢາກໃຫ້ແບບວ່າຄອບຄົວມີຢູ່ມີກິນ ກະຕ້ອງດີ້ນລົນເຂົ້າມາອາໄສຢູ່ຕ່າງຖິ່ນຕ່າງແດນ ມາອາໄສຢູ່ປະເທດໄທແບບຊີ້ນະ. ກະເຮົາຊິເວົ້າຕະຫຼອດພີ່ນ້ອງ ການທີ່ເຮົາມາຢູ່ໄທອະ ຢ່າລືມເນາະ ພະຍາຍາມຢູ່ໃຫ້ເປັນ ພະຍາຍາມທຳໂຕໃຫ້ດີພີ່ນ້ອງ. ແລ້ວກະການມາຢູ່ໃນເມືອງໃຫຍ່ຢູ່ທີ່ປະເທດໄທ ກະພະຍາຍາມເອົາຄວາມອົດທົນມາຫຼາຍໆພີ່ນ້ອງ. ຄວາມອົດທົນເປັນສິ່ງສຳຄັນເນາະ ມັນຊິເຮັດໃຫ້ເຮົາແບບວ່າສູ້ກັບງານ ຫຼືວ່າແບບວ່າຜ່ານທຸກສິ່ງທຸກຢ່າງໄປໄດ້ ຖ້າເຮົາມີຄວາມອົດທົນແບບຊີ້ນະ. ຢູ່ໃສກໍແລ້ວແຕ່ພີ່ນ້ອງ ການທຳງານຢ່າລືມເນາະວ່າມັນບໍ່ໄດ້ມີແຕ່ເຮົາເດ້ພີ່ນ້ອງເນາະ ໝູ່ຮ່ວມງານໂນ່ນນີ້ນັ້ນ ປັດໄຈຫຼາຍຢ່າງທີ່ຈະເຮັດໃຫ້ເຮົາແບບວ່າຕ້ອງສູ້ ແຕ່ລະມື້ເຮົາຕ້ອງຜ່ານໄປໃຫ້ໄດ້ແບບຊີ້ນະ. ຖາມວ່າມັນໂຫດຮ້າຍບໍ່? ມັນບໍ່ໄດ້ໂຫດຮ້າຍດອກພີ່ນ້ອງ ພຽງແຕ່ວ່າເຮົາມີຄວາມອົດທົນ ແລະກະເຮົາມີຄວາມໃຈເຢັນພີ່ນ້ອງ. ການທຳງານແບບຊີ້ເນາະ ມັນແບບວ່າບໍ່ມີແຕ່ເຮົາ ຫຼາຍຄົນຫຼາຍຊາດມາເຈີກັນ ຮ້ອຍພໍ່ພັນແມ່ມາເຈີກັນພີ່ນ້ອງ. ກະພະຍາຍາມແບບວ່າເຂົ້າໃຈກັນໃຫ້ໄດ້ຫຼາຍທີ່ສຸດພີ່ນ້ອງ. ກະຜູ້ໃດມີໜ້າທີ່ຫຍັງກະທຳໄປ ຫາເງິນນະພີ່ນ້ອງ. ເຮົາເຊື່ອວ່າທຸກຄົນນະ ຄືຢ່າງເຮົາເວົ້າເນາະວ່າຢາກມີຊີວິດທີ່ດີຂຶ້ນ ເຖິງດີ້ນລົນມາແບບວ່າຢູ່ຕ່າງຖິ່ນຕ່າງແດນ ແບບຊີ້ ມາອາໄສປະເທດໄທຢູ່ແບບຊີ້ນະ ກະພະຍາຍາມທຳງານ ແລ້ວກະພະຍາຍາມທຳໜ້າທີ່ຕົວເອງໃຫ້ດີທີ່ສຸດພີ່ນ້ອງ. ການທຳງານມັນກະບໍ່ມີຫຍັງຫຼາຍເດ້ພີ່ນ້ອງ ຂໍແຕ່ວ່າເຮົາແບບທຳໜ້າທີ່ເຮົາໃຫ້ດີທີ່ສຸດແຄ່ນັ້ນເອງ. ທຳງານບໍ່ມີຫຍັງຫຼາຍເນາະ ສິ້ນເດືອນມາເຮົາກະໄດ້ເງິນ ແລ້ວກະສົ່ງກັບບ້ານ ແລ້ວກະສ່ວນໜຶ່ງກະເກັບ ກະແລ້ວແຕ່ຄົນຊິບໍລິຫານເງິນພີ່ນ້ອງ ກະແລ້ວແຕ່ເນາະວ່າທຸກຄົນນະກະມີແບບວິທີຂອງຕົວເອງແບບຊີ້ນະ. ຄືເຮົາ ເຮົາກະຊິມີວິທີຂອງເຮົາແບບຊີ້ນະ. ຄືເຮົາບໍລິຫານເງິນ ເຮົາກະຊິແບ່ງວ່າ ຄ່າຫ້ອງ ຄ່າຢູ່ຄ່າກິນ ຄ່າໃຊ້ຈ່າຍແບບຊີ້ນະ. ອັນໃດທີ່ມັນບໍ່ຈຳເປັນເຮົາກະບໍ່ຊື້ ເຮົາກະຄົນໜຶ່ງແຫຼະ ພະຍາຍາມແບບວ່າຊິໃຊ້ເງິນບໍ່ຟຸມເຟືອຍອີ່ຫຍັງມາກມາຍແບບຊີ້ນະ. ບາງຄັ້ງມັນອາດຈະແບບວ່າມີແດ່ແຫຼະພີ່ນ້ອງ ຊື້ນັ້ນຊື້ນີ້ເນາະ ກະຊື້ກະທຳມະດາ ແຕ່ວ່າເຮົາກະຊິຮູ້ໃນຂອບເຂດ ຫຼືວ່າແບບເງິນເຮົາແບບຊີ້ນະ ວ່າເງິນເຮົາມີເທົ່າໃດແບບຊີ້ນະ ເຮົາຊິຊື້ເທົ່າໃດ ເຮົາຊິຈ່າຍເທົ່າໃດແບບຊີ້ນະ. ການໃຊ້ຊີວິດຢູ່ເມືອງໃຫຍ່ອະພີ່ນ້ອງ ມັນກະບໍ່ມີຫຍັງຫຼາຍດອກ ຂໍແຕ່ວ່າເຮົາມີລະບຽບວິໄນກັບຕົວເອງແບບຊີ້ນະ. ການຫາເງິນກະຄືກັນແຫຼະພີ່ນ້ອງ ການເກັບເງິນເກັບຫຍັງແບບຊີ້ນະ ຂໍແຕ່ວ່າເຮົາແບ່ງວ່າອັນນີ້ເຮົາໃຊ້ ອັນນີ້ເຮົາຈ່າຍນະ ອັນນີ້ເຮົາແບບວ່າເຮັດນັ້ນເຮັດນີ້ຫຍັງ ເຮົາກະວ່າກັນໄປແບບຊີ້ນະພີ່ນ້ອງ. ຕ້ອງແບ່ງສັດສ່ວນເດ້ ສຳລັບເຮົາເດ້ ອັນນີ້ຄືວິທີຂອງເຮົາແບບຊີ້ນະ ການເຮົາບໍລິຫານເງິນແບບຊີ້ນະ. ຄືຍາມມື້ເຊົ້ານີ້ເຮົາກະໃຊ້ເງິນກະປະມານ 20 ບາດ ແຕ່ຕອນເຊົ້າແບບຊີ້ນະພີ່ນ້ອງ. ແຕ່ວ່າຕອນເຢັນຕອນທ່ຽງເຮົາກະບໍ່ໄດ້ໃຊ້ເນາະ ເພາະວ່າເຮົາຊິໃຊ້ແຄ່ຕອນເຊົ້າ ເພາະວ່າຕອນເຊົ້ານີ້ເຮົາລົງມາຊື້ກັບເຂົ້າກິນຮອງທ້ອງແບບຊີ້ນະ. ຄືມື້ນີ້ກະຊື້ຈາກເຊເວັ່ນໄປແລ້ວ ມື້ອື່ນເຊົ້າກະບໍ່ໄດ້ຊື້ອີ່ຫຍັງພີ່ນ້ອງ. ກະປະມານນັ້ນແຫຼະພີ່ນ້ອງ ກະພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດນະພີ່ນ້ອງ ເພາະວ່າຖ້າເຮົາບໍ່ປະຢັດ ເຮົາກະບໍ່ມີເງິນເກັບເດ້ພີ່ນ້ອງ. ຖ້າເຮົາແບບວ່າໃຊ້ເງິນຟຸມເຟືອຍ ໃຊ້ເງິນເກີນໂຕແບບຊີ້ນະ ເຮົາກະຊິບໍ່ເຫຼືອຫຍັງພີ່ນ້ອງ ເພາະວ່າແຕ່ລະຄົນນີ້ຄ່າໃຊ້ຈ່າຍມັນບໍ່ຄືກັນພີ່ນ້ອງ. ຄືເຮົາເອງ ເຮົາກະຄ່າໃຊ້ຈ່າຍຕ້ອງພາກັບບ້ານ ຄ່າຫ້ອງ ຄ່າໂນ່ນຄ່ານີ້ກະວ່າກັນໄປແບບຊີ້ນະ. ເຫຼືອຈາກນັ້ນເຮົາກະເກັບແບບຊີ້ນະ ແລ້ວແຕ່ຄົນຊິແບ່ງວ່າເຮົາຊິແບ່ງສັດສ່ວນເງິນທີ່ເຮົາໄດ້ມາຈັ່ງໃດແບບຊີ້ນະເນາະ. ຫຼັງຈາກທີ່ເຮົາຍ່າງມາກະໄກພໍສົມຄວນຢູ່ພີ່ນ້ອງ ກະປະມານ ໂອ້ຍ ບໍ່ຖືວ່າໄກດອກເນາະ ປະມານ 3-4 ນາທີ ກະບໍ່ຖືວ່າໄກພີ່ນ້ອງເນາະ. ກະແຕ່ລະມື້ເຮົາກະຍ່າງໄປທຳງານ ຍາມມາແລງມາເຮົາກະເລີກງານກະພາກັນກັບຫ້ອງເນາະ ແລ້ວກະເຮົາກະພັກຢູ່ຊອຍດຽວກັນແຫຼະພີ່ນ້ອງ ແຕ່ວ່າຢູ່ຄົນລະຫໍເນາະ. ນ້ອງໃໝ່ທີ່ມາທຳງານນຳເຮົານີ້ກະຢູ່ອີກຫໍໜຶ່ງ ເພາະວ່າເພິ່ນກະພັກກັບຍາດພີ່ນ້ອງເພິ່ນ ເຮົາກະພັກຄົນດຽວແບບຊີ້ນະ. ກະຕ່າງຄົນກະຕ່າງຊິແຍກຍ້າຍກັນໄປພັກຜ່ອນ ອາບນ້ຳອາບໃນ ແລ້ວກະລຸຍງານຕໍ່ມື້ອື່ນແບບຊີ້ນະພີ່ນ້ອງ. ຢູ່ໃນເມືອງໄທກະບໍ່ມີຫຍັງຫຼາຍເດ້ພີ່ນ້ອງ ຊີວິດກະຢູ່ກັນແບບວ່າງ່າຍໆ ຄືຢ່າງເຮົາເວົ້າຜ່ານມາວ່າ ຂໍແຕ່ວ່າເຮົາຢູ່ໃຫ້ເປັນແບບຊີ້ນະ. ເບິ່ງພີ່ນ້ອງ ອັນນີ້ຄືແບບວ່າຊອຍທີ່ເຮົາຢູ່ນີ້ ຍ່າງເຂົ້າມານີ້ບໍ່ໄດ້ຮູ້ສຶກວ່າມັນປ່ຽວອີ່ຫຍັງພີ່ນ້ອງ 3-4 ທຸ່ມລົດຍັງບຶນບັນບຶນບັນ. ກະນັ້ນແຫຼະ ປະມານນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທເນາະ. ໄປ ມື້ອື່ນເຈີກັນ. ໂອເຄ. ແມ່ນແລ້ວ. ໂອເຄ ດຽວເຈີກັນ. ຕອນນີ້ກໍຂຶ້ນມາຫໍພັກເປັນທີ່ຮຽບຮ້ອຍພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ກະບໍ່ຫຍັງຫຼາຍ. ຍາມມື້ເຊົ້າມາກະເດີນທາງໄປທຳງານ, ຍາມມື້ແລງມາກະກັບຫ້ອງພີ່ນ້ອງ. ກະມາຮອດຫ້ອງແລ້ວ, ດຽວກະຊິເກັບໄອ້ເສື້ອຜ້າເຂົ້າໄປ ຕາກເສື້ອຜ້າໄວ້ພີ່ນ້ອງ. ໜ້າຝົນກະຊິຍາກແດ່ເນາະ, ບາງທີແບບວ່າຝົນມັນຕົກ ແດດບໍ່ຄ່ອຍມີ ກະຕາກຜ້າຕາກຫຍັງມັນກະບໍ່ຄ່ອຍແບບແຫ້ງຈັ່ງຊີ້ນະ. ນີ້ແຫຼະພີ່ນ້ອງ ບັນຍາກາດເນາະ. ນີ້ ເຮົາກະຄົນໜຶ່ງພີ່ນ້ອງ ທີ່ຈາກບ້ານຈາກຄອບຄົວເນາະ ມາຢູ່ຕ່າງຖິ່ນຕ່າງແດນ ມາອາໄສປະເທດໄທເປັນບ່ອນທຳມາຫາກິນພີ່ນ້ອງເນາະ. ເຮົາເຊື່ອວ່າຫຼາຍໆຄົນພີ່ນ້ອງທີ່ມາຢູ່ໄທເນາະ ກະເປົ້າໝາຍກະສິ່ງດຽວກັນແຫຼະ ນັ້ນຄືເງິນເນາະ. ໃນໂລກປັດຈຸບັນນີ້ ບໍ່ວ່າໃຜແຫຼະພີ່ນ້ອງ ບໍ່ວ່າເຈົ້າວ່າຂ້ອຍເນາະ ຂໍໃຫ້ທຸກຄົນແບບວ່າຕັ້ງໃຈຫາເງິນພີ່ນ້ອງ ຕັ້ງໃຈແບບວ່າທຳງານເນາະ. ສ່ວນເຮົາ ເຮົາກະເລີກງານມາ ເຮົາກະບໍ່ໄດ້ໄປທາງໃດພີ່ນ້ອງ. ມັນອາດຈະເຫງົາໆແດ່ເນາະ ຊີວິດໃນເມືອງໃຫຍ່ອະເນາະ ເພາະວ່າເຮົາກະຄົນໜຶ່ງແຫຼະ ເຮົາເປັນຄົນທີ່ແບບວ່າບໍ່ມັກທ່ຽວກາງຄືນແບບຊີ້ນະ ເພາະວ່າເຮົາມອງວ່າ ຖ້າເກີດວ່າເຮົາໄປທ່ຽວຫຼາຍ ເຮົາທ່ຽວເກັ່ງ ເຮົາວ່າເງິນຊິບໍ່ເຫຼືອເດ້ພີ່ນ້ອງ. ການທີ່ເຮົາມາຫາເງິນແບບຊີ້ເນາະ ມັນກະຕ້ອງປະຢັດ ອັນໃດທີ່ປະຢັດໄດ້ເຮົາກະປະຢັດພີ່ນ້ອງ. ຊີວິດໃນເມືອງໃຫຍ່ເນາະ ປະມານນີ້ແຫຼະພີ່ນ້ອງ. ງຽບເຫງົາເລີຍພີ່ນ້ອງເອີຍ ຝົນຕົກອີກແລ້ວ. ຝົນນີ້ຕົກແທບທຸກມື້ເລີຍພີ່ນ້ອງ ຕົກຫຼາຍມື້ແລ້ວ ຕິດໆກັນເລີຍນີ້ເນາະ. ກະດີພີ່ນ້ອງ ຊິເຮັດໃຫ້ແບບວ່າມັນເຢັນເນາະ ເວລາເຮົານອນແບບຊີ້ ມັນກະອາກາດມັນເຢັນ ມັນກະຊິນອນແບບວ່າບໍ່ຄ່ອຍແບບຍາກແບບຊີ້ນະ. ອາກາດມັນເຢັນ ມັນກະນອນສະບາຍພີ່ນ້ອງ. ນີ້ແຫຼະ ບັນຍາກາດກະປະມານນີ້ແຫຼະພີ່ນ້ອງ. ຊີວິດໃນເມືອງໃຫຍ່ເນາະ ກະສູ້ໆພີ່ນ້ອງ ເປັນກຳລັງໃຈໃຫ້ສຳລັບຄົນທີ່ມາຂາຍແຮງຢູ່ທີ່ປະເທດໄທ ຫຼືວ່າມາສູ້ເພື່ອຄອບຄົວ ມາສູ້ເພື່ອອະນາຄົດຂອງຕົວເອງແບບຊີ້ເນາະ. ເຮົາເຊື່ອວ່າທຸກຄົນກະມີຄວາມຫວັງຄວາມຝັນເນາະ ເພື່ອຈະໃຫ້ຊີວິດເຮົາດີຂຶ້ນ ຊີວິດໃນເມືອງໃຫຍ່ເນາະ ດີຂຶ້ນແບບຊີ້ນະ. ມາສູ້ງານ ມາເຮັດງານຢູ່ທີ່ປະເທດໄທແບບຊີ້ພີ່ນ້ອງ ກະສູ້ໆເນາະ. ອັນນີ້ກະເປັນຊ່ວງໄອ້ລະດູຝົນແລ້ວ ພີ່ນ້ອງກະຄິດຮອດບ້ານ ເພາະວ່າໜ້າຝົນນະເນາະ ເວລາຝົນຕົກຝົນຫຍັງແບບຊີ້ ເຮົາຊິຄິດຮອດແບບວ່າບັນຍາກາດທົ່ງໄຮ່ທົ່ງນາແບບຊີ້ນະພີ່ນ້ອງ. ເພາະວ່າຢູ່ໄຮ່ຢູ່ນາເຮົາກະຄືຈັ່ງໃດເນາະ ແບບເຮົາໃຫຍ່ມາແບບນັ້ນນະພີ່ນ້ອງ ໃຫຍ່ມາຕາມຊົນນະບົດ ຕາມບ້ານນອກແບບຊີ້ ກະແນ່ນອນແຫຼະ ເວລາຝົນຕົກຝົນຫຍັງແບບຊີ້ ມັນກະມີແດ່ຄິດຮອດບ້ານພີ່ນ້ອງ. ກະສູ້ໆເນາະ ເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານຢູ່ທີ່ປະເທດໄທ. ຄລິບນີ້ເຮົາກະຊິໄດ້ປິດຄລິບແລ້ວ ເພາະວ່າກະຊິໄປອາບນ້ຳແລ້ວພີ່ນ້ອງ. ຕອນນີ້ກະກຳລັງຊິໄປເຂົ້າໄປຫ້ອງ ແລ້ວກະຊິອາບນ້ຳພັກຜ່ອນ ແລ້ວກະມື້ອື່ນເຊົ້າມາກະໄປທຳງານຄືເກົ່າພີ່ນ້ອງ. ເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານ ພີ່ນ້ອງກະສູ້ໆເນາະ. ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນຫຼາຍໆເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.